ແສງ ແສງ. ຫຍັງ? ໂອ້ຍ ຕັ້ງແຕ່ສົງການມານີ້ບໍ່ເຮັດອັນແນວຢູ່ແນວກິນເລີຍເນາະ. ໂອ້ຍ ຂ້າໄປເລາະເນາະ. ໂອ້ຍ ເອົານີ້ ເອົາໄປເຮັດໃຫ້ເອື້ອຍກິນນີ້ນະ. ອີ່ຫຍັງນີ້? ເບິ່ງດູ ໜໍ່ໄມ້ສົດໆນີ້. ແກງຫວາ? ແກງເນາະ ແກງແຊບໆດູ. ອຸ້ຍ ບໍ່ຢາກນະ. ບໍ່ຢາກເຮັດຫຍັງຊັ້ນນະ? ຊຸບເອົາບໍ່? ຊຸບຫວາ? ເອີ ແຕ່ບໍ່ຕ້ອງໃສ່ຢານາງ. ເອີ ຊຸບແບບບ້ານໆຫວາ? ແມ່ນ ຄືເຂົາຊຸບໃສ່ງາໃສ່ຫຍັງນະ ຄືຊຸບຜັກນະ. ເອີ ແລ້ວກໍໃສ່ຫອມເປພວກນີ້ນະ ມີບໍ່ຄືຫອມເປເນາະ? ໃສ່ຫອມ ໃສ່ຫອມ ໃສ່ງາ ບໍ່ໃສ່ຫອມເປນະ. ໂອເຄ ໂອເຄ. ເອົາໄປຊຸບແຊບໆເດີ ເບິ່ງດູພີ່ນ້ອງເບິ່ງນີ້. ໄດ້ອັນໜໍ່ໄມ້ສົດໆມາ. ເອົາໄປຕົ້ມໃຫ້ກ່ອນ. ເອີ ດຽວໄປຕົ້ມໃຫ້. ເອີ ເອົາໄປຕົ້ມໃຫ້ກ່ອນ. ເອົານີ້ລວກມາໃຫ້ຮຽບຮ້ອຍແລ້ວ. ໂອ້ ກຽມມາແລ້ວຕິ? ຕຽມເຄື່ອງມາໃຫ້ພ້ອມ. ໂອ້ ທາງນີ້ກໍກຽມແລ້ວ. ປາດ ເຮັດແບບນີ້ເລີຍຕິ? ແມ່ນ ເອົາແບບນີ້ແຫຼະ. ເຫັນບໍ່ນີ້ ຊຸບແບບນີ້ເລີຍ ມັນຄ່ອຍແຊບເນາະ. ກະທຽມ ພິກ ແລ້ວກໍອັນນີ້ງາແມ່ນບໍ່? ແມ່ນ ງາ. ຕຳຮຽບຮ້ອຍ. ແລ້ວກໍອີ່ຫຍັງ ຕຽມຫຍັງໄວ້ຫັ້ນບາດນີ້? ຫອມ ໂອ້ ຫອມ ແປ້ງນົວ ໝາກເຜັດ ນ້ຳປາ ເອົາ ໃສ່ຊ່ຳນີ້ແຫຼະ. ເຮັດແບບບ້ານໆ ເຮັດແບບບ້ານໆ ຢູ່ບ້ານເຮົາແຕ່ກີ້ເນາະ ໜໍ່ໄມ້ສົດໆແບບນີ້ແຫຼະ. ແຕ່ບ້ານເຮົາແບບໜໍ່ໄມ້ມັນກໍຈະແບບ ມັນຫວານເນາະ ໜໍ່ໄມ້ແບບ ແມ່ນ ອັນແບບທຳມະຊາດນັ້ນເນາະ. ອັນນີ້ກໍເອົາ ຫາກໍເອົາມາໃໝ່ໆສົດໆ ທຸກຄົນ. ແມ່ນ ໃກ້ແລ້ວເດ້ ຊ່ວງເດືອນ 5 ເດືອນ 6 ເນາະ. ແມ່ນ ເຂົາອັນເຮັດໄຮ່ອັນເດ້ ທາງໄຮ່ທາງນາ. ແປ້ງນົວລົງກ່ອນ. ໂອ້ ໃສ່ແປ້ງນົວກ່ອນເລີຍຫວາ? ແມ່ນ ໃສ່ໜ້ອຍໜຶ່ງ ກຽມ. ເອີ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ບໍ່ໃສ່ບໍ່ແຊບ. ເອົາເຜັດຜົງໃສ່ໜ້ອຍໜຶ່ງ. ໂຊກດີພີ່ນ້ອງເອີຍ ມື້ນີ້ອັນໄດ້ໜໍ່ໄມ້ສົດມາ. ແມ່ນ ຄິດຢາກກິນຫຼາຍມື້ແລ້ວ ມັນບໍ່ມີ. ກະທຽມ ໃສ່ໝົດເລີຍ. ຊອຍເປັນຕ່ອນເປັນຕ່ອນແບບນີ້. ແມ່ນ ຊອຍແບບນີ້ແຫຼະ ໃສ່ລົງໄປ. ຫຼືວ່າຜູ້ໃດຊິຕຳມັນກໍໄດ້ເດີ. ໝາກເຜັດ ເທລົງໄປ ດຽວມືມັນຈະແສບ. ໃສ່ຊ່ຳນີ້ກ່ອນ ນີ້ມັນຊິ ຢ້ານເຜັດຫວາ? ຢ້ານເຜັດ ເພາະວ່າຢາກກິນເຜັດໄປເລີຍ. ໃສ່ງາຂາວນຳເດີພີ່ນ້ອງ ມັນຄ່ອຍຫອມ. ໃສ່ນ້ຳປາຫວາ? ໂອ້ ເທລົງໄປ ເອົາໃຫ້ແຊບໆເດີ ໃຫ້ຄືອັນບ້ານເຮົາເດີ. ແລ້ວກໍຂະຫຍຳ ຂະຫຍຳຈຸບກ່ອນ. ໃສ່ຊ່ຳນີ້ກໍແຊບແລ້ວເນາະແສງ ໜໍ່ໄມ້ສົດໆ ແມ່ນບໍ່? ແຕ່ກີ້ຢູ່ບ້ານຢູ່ໄຮ່ຢູ່ນາເນາະ ມັກໄປຫາມາຊຸບ. ເປັນຕາແຊບຢູ່ເດີ. ຜູ້ໃດບໍ່ມີງາກໍເອົາອັນ ເອົາເຂົ້າຂົ້ວໃສ່ກໍໄດ້. ໃສ່ເຂົ້າຂົ້ວ ແຕ່ຕ້ອງແບບຕຳໃໝ່ໆ ໃສ່ ໃສ່ຫອມ ຫອມເລີຍ. ໂອ້ ພໍລະ. ໂອ້ ໃສ່ຫອມເດີ ໃສ່ຫອມກໍເປັນຕາແຊບ ໃສ່ຫອມລົງໄປແລ້ວເປັນຕາແຊບ ຫອມ. ຫອມໆ. ໃສ່ຊ່ຳນັ້ນຕິຫອມນະ? ພໍແລ້ວແມ່ນບໍ່? ແຄ່ມີອັນແບບໃບຂີງທຸກຄົນ ເອົາໃບຂີງໃສ່ ໃສ່ອີກກ່ອນ ເນາະ ຫຼືວ່າບ້ານເຮົາໃສ່ຫຍັງກໍ ໃບໝາກນາວແມ່ແສງ. ເອີ ໃສ່ໃບໝາກນາວກໍແຊບ ແບບ ແຕ່ວ່າຊອຍ ມື້ນີ້ບໍ່ໄດ້ໄປເກັບເນາະ ໃບໝາກນາວເນາະ. ແມ່ນ ເອົາມາຊອຍແບບ ນີ້ແຫຼະໃສ່. ເສັດແລ້ວ. ໂອ້ ຊິມເບິ່ງດູລະ ຈະແຊບບໍ່? ຊິມກ່ອນ. ເປັນຈັ່ງໃດພີ່ນ້ອງ ຊຸບໜໍ່ໄມ້ນ້ອງແສງ ໜໍ່ໄມ້ສົດເດ້ນີ້. ເພິ່ນເອົາມາໃໝ່ໆເລີຍນີ້ເນາະ. ແມ່ນ ຫັກມາໃໝ່ໆເລີຍນີ້. ກິນກັບເຂົ້າ ແຊບຢູ່ຫວາ? ແຊບຢູ່ບໍ່? ເຂົ້າມາກິນໄປ. ແຊບ. ໂອ້ ເປັນຕາແຊບບໍ່ພີ່ນ້ອງ? ຊຸບໜໍ່ໄມ້ແບບບ້ານໆ ບໍ່ຕ້ອງອີ່ຫຍັງມາກມາຍ ຊ່ຳນີ້ກໍກິນເຂົ້າກໍແຊບແລ້ວ. ເຂົ້າມາຄຸຍ. ມາພີ່ນ້ອງ ບັດນີ້ນ້ອງແສງຊຸບໜໍ່ໄມ້ໃຫ້ກິນມື້ນີ້ແລ້ວແລ້ວ ຊິມາຊິມເບິ່ງກ່ອນ ເປັນຕາແຊບບໍ່? ໂອ້ ເປັນຕາແຊບເລີຍ. ໜໍ່ໄມ້ສົດໆເລີຍເດ້. ຊຸບໜໍ່ໄມ້. ແມ່ນ. ແຊບ ມັນເປັນກັບກະທຽມນຳ. ຫອມ ຫອມງາ ແລ້ວກະຫອມກະທຽມ. ແຊບ ຊຸບແບບບ້ານໆ ພີ່ນ້ອງ ບໍ່ຕ້ອງໃສ່ອີ່ຫຍັງຫຼາຍ ແບບນີ້ແຫຼະແຊບ ຊຸບໃສ່ງາຂາວ ຄ້າຍໆຄືຊຸບຜັກ. ຄ້າຍໆຊຸບຜັກ ແຕ່ວ່າອັນນີ້ເຮົາບໍ່ໃສ່ຜັກເນາະ ເຮົາຊິມີແຕ່ໜໍ່ໄມ້ ຊຸບແຕ່ໜໍ່ໄມ້ ເພາະວ່າໜໍ່ໄມ້ເຮົາມັນຫຼາຍ. ຄັນໜໍ່ໄມ້ໜ້ອຍ ເຮົາກໍສາມາດເອົາຜັກມາໃສ່ໄດ້ ເອົາເຫັດມາໃສ່ນຳ ກໍແຊບຄືກັນ. ໃສ່ເນື້ອສັດນຳໄດ້ບໍ່? ໄດ້. ໄດ້ເນາະ. ນອກຈາກເຮົາມັກ ໃສ່ໝູນຳກໍຊິໄດ້ບໍ່? ໄດ້. ໃສ່ໝູສາມຊັ້ນນຳຊິກໍໄດ້ນະ. ໄດ້. ແລ້ວແຕ່. ເຮົາກໍລວກໝູສາມຊັ້ນມາໃສ່ນຳກໍໄດ້. ຄັນຊຸບອັນ ຢູ່ໄທເພິ່ນກໍຈະແບບວ່າໃສ່ແບບ ອັນຫຍັງອະ ໃບຢານາງບໍ? ແມ່ນ ຊຸບໃສ່ຢານາງ ແຕ່ວ່ານີ້ເຮົາບໍ່ໄດ້ໃສ່. ຊຸບແບບເມືອງລາວເຂົາກໍໃສ່ໃບຢານາງເນາະ. ແລ້ວແຕ່ຜູ້ມັກ. ແລ້ວແຕ່ຜູ້ມັກ ແຕ່ສ່ວນຫຼາຍອາຫານເໜືອລະມັກກິນແບບແນວນີ້. ແມ່ນ ຢູ່ບ້ານຈະກິນແບບນີ້. ຂາດບໍ່ໄດ້ເລີຍຄືງາ. ແມ່ນ. ງາຊ້າງ. ງາຂາວ. ງາຂາວ. ແຊບພີ່ນ້ອງ. ຜູ້ໃດມີໜໍ່ໄມ້ລອງໄປເຮັດຕາມເບິ່ງເດີພີ່ນ້ອງ ແບບນີ້ແຊບ ບໍ່ຕ້ອງອີ່ຫຍັງມາກມາຍເລີຍ ມີໜໍ່ໄມ້ແລ້ວກະຊຸບໄດ້ ບໍ່ຕ້ອງຫາອີ່ຫຍັງຍາກພ້ອມ ຊຸບແບບນີ້ເລີຍແຊບ ບ້ານໆ. ໃຊ່ປະ? ແຊບບໍ່? ເອົາ ພີ່ນ້ອງເຫັນຄລິບນີ້ກໍຢ່າລືມກົດໄລກົດແຊໃຫ້ພວກເຮົາແດ່ເດີຈ້າເນາະ. ຜູ້ໃດເຫັນເຮົາແດ່ ຢ່າລືມກົດຄອມເມັນມາບອກແດ່ເດີຈ້າ. ບັດນີ້ດຽວຂໍໂຕໃຫ້ນ້ອງແສງໄປກິນກ່ອນເດີ ບັດນີ້ນ້ອງແສງຫິວເຂົ້າແລ້ວ. ບາຍບາຍ. ບາຍ.